ກຳລັງລົງເມືອໃຕ້ ແລ້ວກໍຊິແວ່ວັດຫາດຊາຍຄູນເນາະ ວັດພະອາຈານຊ່າງໂອນ. ມື້ນີ້ກັບເສຍສິດພາກັນເດີນສາຍລົງໃຕ້ ກຳລັງມາຮອດປະທຸມພອນ ແລ້ວກໍຊິແວ່ວັດພະອາຈານຊ່າງໂອນເນາະ ເສຍສິດເນາະ. ສະບາຍດີເນາະ ສະບາຍດີສອງບ່າວລາວ. ສະບາຍດີທຸກຄົນ ຊິລົງໄປວັດພະອາຈານຊ່າງໂອນເນາະ ແລ້ວກໍຂີ່ບັກຂ້າມຂະເໝົາ. ຖ້າຕິດຕາມຊົມນຳກັນຈັກໜ້ອຍເນາະ ມີການຂີ່ບັກເນາະ ຂ້າມຝັ່ງ. ກຳລັງຊິເຂົ້າມາວັດຫ້ວຍແມ່ສັງ. ວັດນີ້ແມ່ນວັດສຸດທ້າຍຂອງຈັນຊາທີ່ເຂົານິມົນໄປປະຫານເນາະ. ດຽວຊິຂີ່ເຂົ້າມາເລີຍເນາະ ຊິໃຫ້ຊົມເນາະ. ນີ້ແມ່ນວ່າວັດທີ່ພະອາຈານຊາໄດ້ລົມຫາຍໃຈສຸດທ້າຍເນາະ ກ່ອນເຂົາຊິນິມົນອອກໄປພູອີເຮຫຍັງເນາະ ໄປແດນປະຫານ. ດຽວຊິຂີ່ອ້ອມວັດໃຫ້ທຸກຄົນໄດ້ຊົມເນາະ. ແມ່ນວ່າວັດຫ້ວຍແມ່ສັງເນາະ ພະອາຈານຊາກໍເຄີຍມາສ້າງໄວ້ບາງຢ່າງຢູ່ນີ້ເນາະ ສ້າງໄວ້. ດຽວເຮົາຊິລົງໄປໃຫ້ທຸກຄົນໄດ້ຊົມຈັກໜ້ອຍໜຶ່ງເນາະ. ນີ້ກໍຄືວັດສຸດທ້າຍຂອງພະອາຈານຊາເນາະ ເຂົານິມົນ ກໍຄືວັດຫ້ວຍແມ່ສັງ. ກ່ອນທີ່ເຂົານຳໄປແດນປະຫານແມ່ນວ່າວັດນີ້ເນາະ ແລ້ວອອກໄປແດນປະຫານຢູ່ພູອີເຮເນາະ. ພູອີເຮໜ້າຈະຕົງທາງໜ້າຂອງເຮົາເນາະ ກ່ອນທີ່ພະອາຈານຊາຖືກນິມົນໄປປະຫານເນາະ. ຫຼັງຈາກສົບເພິ່ນແມ່ນຢູ່ນອກເນາະ ໜ້າຈະໄດ້ຈູດຢູ່ນອກເລີຍເນາະ ຈູດສົບພະອາຈານເນາະ. ມີແຕ່ວ່າເຮົາມາຣີວິວສ່ວນໜຶ່ງໃຫ້ຊົມເນາະ ແລ້ວກະຊິລົງໄປວັດຫາດຊາຍຄູນ ວັດພະອາຈານຊ່າງໂອນເນາະ ກັບເສຍຫຳຊິດແຊນແນວເຮົາເນາະ. ຕຽມພົບກັນຢູ່ວັດຫາດຊາຍຄູນເນາະ ວັດພະອາຈານຊ່າງໂອນ ເຈີກັນ. ໄປ ນີ້ແມ່ນວັດພະສີເນາະ ວັດອາຈານພະສີຢູ່ເທິງພູ ທີ່ເພິ່ນສ້າງພະໃຫຍ່ໄວ້ເນາະ. ວັດທາງໜ້ານີ້ເຮົາກຳລັງຊິໂຄ້ງຂຶ້ນວັດຫາດຊາຍຄູນເລີຍ ວັດພະອາຈານຊ່າງໂອນເນາະ. ຫຼັງຈາກເຮົາໄປຫ້ວຍແມ່ສັງມາແລ້ວ ເຮົາສັດຊິຂຶ້ນໄປວັດພະອາຈານຊ່າງໂອນເນາະ ວັດຫາດຊາຍຄູນ. ກຳລັງຮອດປະຕູເນາະ ດຽວຊິພາຂຶ້ນໄປຊົມໜ້ອຍໜຶ່ງເນາະ ກ່ອນຊິຂ້າມໄປຂະເໝົາ ບ່ອນຂະເໝົາ. ທາງຢາກຊັນແດ່ເນາະ ວັດພະອາຈານຊ່າງໂອນ ຕ້ອງຊຳນານໃນການຂຶ້ນຄ່ອຍແດ່ຈັກໜ້ອຍໜຶ່ງເນາະ. ທາງນີ້ຢາກມື່ນແດ່ເດີອ້າຍນ້ອງ ຂາລົງຢ່າຊິປ່ອຍແຮງຫຼາຍເນາະ. ພະອາຈານຊ່າງໂອນເພິ່ນເຄີຍມາສ້າງຢູ່ວັດນີ້ເນາະ ວັດຫາດຊາຍຄູນ. ຫຼາຍປີກ່ອນ ເຮົາກັບເສຍສິດກໍໄດ້ເຄີຍມາບິນໂດຣນຢູ່ນີ້ເນາະ ເຄີຍມາປຸກເສກຮູບຫັນຂ້າງຢູ່ນີ້. ເອົາ ນີ້ແຫຼະວັດທີ່ເພິ່ນສ້າງ ກ່ອນເພິ່ນຊິໄປວັດ ສ້າງວັດຢູ່ພູສະເຫຼົາ ແມ່ນເພິ່ນຢູ່ປະຈຳຢູ່ວັດນີ້ເນາະ ວັດຫາດຊາຍຄູນ ເທິງຍອດພູເນາະ ພູກິ່ງແກ້ວ. ນີ້ເນາະ ເຮົາກໍຊິລົງໄປກາບຈັກໜ້ອຍໜຶ່ງເນາະ ເສຍສິດເນາະ. ນີ້ ເນາະ ພູສິນເນາະ ຢູ່ເທິງພູເນາະ ແມ່ນວັດພະອາຈານຊ່າງໂອນເນາະ ເທິງຍອດພູ ງາມເນາະ. ນີ້ແຫຼະ ບ່ອນທີ່ເພິ່ນເຄີຍຢູ່ມາຫຼາຍສິບປີເນາະ ຢູ່ເທິງຍອດພູ. ນີ້ແມ່ນກຸດທີ່ພະອາຈານຊ່າງໂອນເຄີຍໄດ້ມາຢູ່ມາສ້າງຢູ່ນີ້ເນາະ ຢູ່ເທິງພູຫາດຊາຍຄູນເນາະ ທີ່ເຄີຍເປັນຕຳນານຂອງສາຍໃຕ້ມາເນາະ ທີ່ຊາວລາວເຮົາໄດ້ນັບຖືພະອາຈານຊ່າງໂອນເນາະ ກໍຄືຢູ່ວັດນີ້ເນາະ. ງາມເນາະ ຄາວຍັງນ້ອຍເຮົາແມ່ນເຄີຍຄານຂຶ້ນໄປຜູກແຂນນຳເພິ່ນເນາະ ຕອນອາຍຸເຮົາໄດ້ 16 ປີເນາະ ດຽວນີ້ອາຍຸກໍ 41 ເນາະ. ດຽວຊິຂ້າມຕໍ່ຂະເໝົາເນາະ. ກຳລັງມາຮອດຫຍັງ ຫ້ວຍແມ່ສັງ ກຳລັງຮອດແລ້ວເນາະ ຖ້າເບິ່ງກ່ອນ ຖ້າເບິ່ງກ່ອນ ຖ້າເບິ່ງແມ່ຄ້າເນາະ. ແມ່ຄ້າຊິແລ່ນອອກມາ ຕຳນານໄມ້ປິງເອັນສຽບຕາເນາະ ໄມ້ປິງໄກ່ສຽບຕາ ໄ ລີ່ມມາແລ້ວ ເພິ່ນເລີ່ມມາແລ້ວ ມາແລ້ວ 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 ເພິ່ນແວ່ນົງ ນົງ ໄມ້ເທົ່າໃດຫັ້ນ? ໄມ້ 10 ພັນ. ໂອ້ ຈັກໄມ້ເດ້? ເອົາເຂົ້າຫັ້ນນະ. ປີ້ງເອັນໄມ້ເທົ່າໃດ? ປີ້ງເອັນແຊບ ໄມ້ 10 10 ພັນ. ແຊບບໍ່ປີ້ງເອັນ? ແຊບ ບໍ່ແຊບ ສົມຄື ຊີມເບິ່ງຫັ້ນ ຊີມເບິ່ງ. ຊີມບໍ່? ເອົາສອງຫໍ່ພໍ. ສອງຫໍ່ ເອົາອອກ. ເອົາຈັກໄມ້? ໂອ້ ບໍ່ແຊບບໍ່? ບໍ່ແຊບ ໄປກ່ອນວ່າຊັ້ນ ໄປກ່ອນໄດ້ນີ້ ໄປເລີຍໄດ້ບໍ່? ໄປເລີຍໄດ້ບໍ່? ເອົາພໍ. ບໍ່ແຊບ. ເອົານີ້ແຊບ ຂອງຂ້ອຍນີ້. ແຊບ. ເອົາຈັກໄມ້? ເອົາຈັກ ໄມ້? ປີ້ງເອັນເທົ່າໃດຫັ້ນ? ໄມ້ 10 ພັນ. ເອົາປີ້ງເອັນສອງ. ເອົາສອງ. ຕົວນີ້ເນາະ ສົມມຸດເນາະ. ເອົາຫົກໄມ້ກໍບໍ່ 50 ພັນ. ບໍ່ ເອົາແຕ່ສອງ ເຂົ້າສອງຫໍ່. ເຂົ້າເທົ່າໃດ? ເຂົ້າ 10 ພັນ ຫໍ່ໜຶ່ງ 10 ພັນ. ປີ້ງໄກ່ ໄມ້ທີ່ 50 ເຖິງ ນີ້ເດ້ ປີ້ງໄກ່. ແຊບຢູ່ບໍ່? ແຊບ. ຊີມເບິ່ງຄືມື້ນີ້ຊິ ເອົາຫົກໄມ້ທີ່ 50 ພັນ ເຖິງ ໃຊ່ທີ່ສົມມຸດນີ້ລະວ່າ ເອົາບໍ່? ເອົາໄກ່ໂຕ້ບໍ່ ຫຼືໄກ່? ຕອນນີ້ເນາະ ສົມມຸດເນາະ ຫຼືໄກ່ເຄື່ອງ 50 ກັບ 70. ໃຫ້ບໍ່ ຫຼືຈະໄດ້ ຫຼືວ່າເອົາບໍ່? ຊື້ຊ່ອຍແດ່ ສົມມຸດນີ້ວ່າ. ອໍ ໄດ້ແລ້ວ ຂອບໃຈຫຼາຍ. ເອົາເງິນ ຊ່ອຍແດ່ ຈັກຫໍ່ສອງຫໍ່ເນາະ. ເອົາ ໄກ່ບໍ່ ເອົາບໍ່ຫົວໜ້າ? ກຳລັງອອກຈາກທ່າບັກ ທ່າເມືອງແສນ ກໍຄືທ່າເມືອງແສນ. ຝົນກຳລັງມາເນາະ ອ້າຍນ້ອງ ຝົນກຳລັງມາເນາະ. ຂ້າມໄປເບິ່ງວັດທາງຂະເໝົາເນາະ ທາງຂະເໝົາ ແລ້ວກະເສຍຊິດເພິ່ນກະຊິພາທ່ຽວກັບເສຍຊິມເນາະ. ເສຍຊິມພາທ່ຽວມື້ນີ້ກັບເສຍ ຂອງດີ ກັບຂອງດີຫວາ? ຂອງດີ. ມີທີເດັດ ເພິ່ນວ່າມີທີເດັດມື້ແລງກັບເສຍຊິດເນາະ. ແໝ ຝົນກະກຳລັງມາອີກແລ້ວ ຝົນຫັ້ນ. ປ້າຍຕະຫຼາດຂີ້ນາ ສາວຂາຍທຸລຽນກັບເສຍຊິດ. ແມ່ຄ້າຂາຍທຸລຽນ. ໂອ້ ແມ່ຄ້າຂາຍທຸລຽນ ນັ່ງໃນລົດເລີຍ. ຊື້ເລກແດ່ນະ. ເລກອອກຫຍັງ? ຊື້ເລກຕົວມັນອອກ. ເສຍຊິດພາເລາະ ຢ່າສຽບ. ຢາກນັບນຳເດ້. ປາບໍ່ມີຊ້ຳ. ເຮັດຫຍັງກິນ? ຕົ້ມ ປາ ປາອັນໃດ? ສຸດຍອດ. ໂອ້ ໝາກພິກ ປາດົງຂະໜາດນະ. ກົບ ໝູ ໂອ້ ປາຊາຄຳແດງ.